າ ໂອເຄ ພີ່ນ້ອງເອີຍ ພົບພໍ້ກັບສາວນາງອີກ. ເປັນຈັ່ງໃດສາວນາງ? ກໍແບບຢູ່ ຕູ້ພາຍບໍ່ໄດ້ມາຫາບໍ່? ບໍ່. ຕູ້ພາຍບໍ່ໄດ້ມາ? ແມ່ນ ລາວບໍ່ໄດ້ມາເນາະ ຝົນຕົກຫຼາຍ. ຝົນຕົກຫຼາຍ ບໍ່ໄດ້. ລາວຂາຍເບິດແລ້ວ. ລາວຂາຍເບິດແລ້ວ. ຍັງບໍ່ມີເງິນເນາະ ຕອນນັ້ນເຂົາກໍຍັງບໍ່ເອົາ ຕິບເຂົ້ານະບໍ່? ແມ່ນ ລາວຂາຍເບິດແລ້ວ ມີແຕ່ໂຕນ້ອຍຕອນນີ້ ລາວຍັງເຮັດບໍ່ແລ້ວ. ມີແຕ່ຕິບເຂົ້ານ້ອຍບໍ່? ຍັງເຮັດບໍ່ແລ້ວ. ໂຕໃຫຍ່ນະບໍ່ແລ້ວ ແບບມື້ນັ້ນນະ? ແລ້ວແຫຼະ ລາວຂາຍແລ້ວ ບໍ່ມີເງິນໃຊ້ເນາະ. ເຮັດແລ້ວກໍຂາຍ. ຈັກມື້ລະຈັ່ງໄດ້ຕິບເຂົ້າໜ່ວຍໜຶ່ງນະ? ລາວເຮັດເປັນອາທິດພຸ້ນໃດ໋. ປາໂຕ ໃຊ້ເວລາເປັນອາທິດ. ແມ່ນ ແບບມັນຫຼາຍ ແບບຫຼາຍວຽກຫັ້ນນະ. ລາວເປັນລ້ຽງງົວລ້ຽງຄວາຍ. ເຈົ້າເຫັນບໍ່ ລັກໄຟຟ້ານະ ເຂົາຈະຖ່າຍແຕ່ບ່ອນພຸ້ນ. ໂອ້ຍ ຂ້ອຍຈັກເລີຍຍາມມັນຮ້ອນ. ເຂົາຈະຖ່າຍລັກໄຟຟ້າພຸ້ນຢູ່ພຸ້ນ ເຈົ້າເຫັນບໍ່? ໃສ? ເຈົ້າເຫັນບໍ່ນີ້ ນີ້ ຊື້ເສົາໄຟພຸ້ນນະ. ເຫັນແລ້ວ ລະກອງລະດີເນາະ ອັນນັ້ນແບບໂທລະສັບແພງ ເຫັນແລ້ວ. ແມ່ນ ບໍ່ໜອມລາວໄດ້ໂທລະສັບແພງເນາະ. ແມ່ນ. ລາວຊື້ຕັ້ງເປັນ 20,000 ກວ່າພຸ້ນເນາະ. ແມ່ນ. ເຮົາຊື້ລະ ອັນນີ້ນີ້ໄດ໋ພີ່ນ້ອງເອີຍ ເຮົາຊື້ລະ 4-5 ພັນນີ້. ແມ່ນ ເຮົາແບບເຮົາບໍ່ມີເນາະ ບໍ່ມີ ແມ່ນ ບໍ່ມີອາຊີບຊື້. ແມ່ນ ເຮົາໃສ່ກ້ອງລະ 4-5 ພັນນີ້ ແບບທຳມະດາເນາະ. ທຳມະດາ ຖ່າຍເປັນມົວຢູ່ໄດ໋ພີ່ນ້ອງເອີຍເນາະ. ຜູ້ໃດເບິ່ງໄດ້ກໍເບິ່ງເນາະ. ແມ່ນ ຜູ້ໃດເບິ່ງໄດ້ກໍເບິ່ງ ເບິ່ງບໍ່ໄດ້ກໍເດີນຜ່ານເນາະ. ແມ່ນ. ໂທລະສັບສາວນາງກໍຄືກັນນັ້ນແຫຼະ. ຄືກັນບໍ່? ແມ່ນ ຄືກັນ ຄືວ່າເນາະ ເຂົາກໍຮັບໄດ້ວ່າເຂົາຈັ່ງເບິ່ງເນາະ. ແມ່ນ. ຄືກັນ ສາວນາງເຮັດຄລິບຄູ່ມື້. ເອີຍເນາະ ສາວນາງ. ຈະຫຼຽວມັນບໍ່ເຫັນບໍ່ລະ? ບໍ່ ໃນໂທລະສັບ ເຫັນບໍ່? ຫຼຽວບໍ່ເຫັນ. ມັນບໍ່ເຫັນດອກ ຫຼຽວບໍ່ເຫັນເນາະ ມັນຢູ່ໄກເນາະ. ແມ່ນ. ບໍ່ຈ້ອຍ ບໍ່ຈ້ອຍ ຫຍັງແລ້ວ? ອັນນີ້ມາຖາມສາວນາງນີ້. ລາວໃຫ້ມາຖາມ. ເອີ ສາວນາງ ລາວຊິໄປວຽງປະເຈົ້າເດີໃດນີ້ ມາຖ່າຍຖາມລາວດູ. ໄປແລ້ວແບັດຂ້ອຍໝົດແລ້ວ. ນີ້ໆ ມາຖາມລາວນີ້ເນາະ ສາວນາງເນາະ. ແມ່ນ ລາວຊິໄປວຽງປະໄດ້ເນາະ. ຊິໄປວຽງປະແລ້ວສາວນາງ. ແມ່ນ. ລາວໄດ້ວຽກໄດ້ນີ້. ເອີ. ຈັກໜ້ອຍລາວຊິ ຂ້ອຍຈະເອົາເບີໃຫ້ລາວໂທລົມວຽກ. ໂດຍ ໂດຍ. ສາວນາງຊິໄປວຽງແລ້ວ. ສາວນາງຊິແບບໄປເຮັດງານ ຫຼືວ່າຊິໄປຫາຜູ້ບ່າວກໍຍັງບໍ່ຮູ້ເນາະຕອນນີ້. ອໍ ໄປເຮັດງານ ຫຼືວ່າໄປຫາຜູ້ບ່າວກໍຍັງບໍ່ຮູ້ເນາະ. ຄັນວ່າມີຜູ້ບ່າວເຮົາກໍຈະຄົບຕໍ່ເນາະ. ເອີ. ຄັນບໍ່ມີເຮົາກໍແບບໂສດຕໍ່. ມີບໍ່ຄົນແຖວວຽງໂທມາຫາຊະ? ກໍມີຫຼາຍຢູ່ເດ້ ຫາກແຕ່ ເຂົານັ້ນຍັງບໍ່ກ້າໄປຫາເຂົາ. ເອີ ບໍ່ໄດ້ວ່າໃຫ້ໄປຫາ ແຕ່ວ່າເຂົາໂທມານີ້ ເຂົາວ່າຢາກໃຫ້ເຈົ້າໄປຫາບໍ່ ຫຼືວ່າແນວໃດເຂົາ? ເຂົາໃຫ້ໄປຫາກວ່າເນາະ ແຕ່ສາວນາງບໍ່ກ້າຕອນນີ້. ອໍ ເຂົາໂທມາ ສາວນາງວ່າ ຄັນວ່າມີຜູ້ບ່າວກໍໃຫ້ເຂົາລົງມາຫາສາວນາງເນາະ. ຄັນໃຫ້ເຮົາໄປຫານີ້ເຮົາບໍ່ກ້າເນາະ. ແມ່ນ. ຄັນເຮົາໄປເຮັດວຽກເຮັດຫຍັງນີ້ກໍອີກແບບໜຶ່ງເນາະ ລາງເທື່ອເຈີກັນແບບນັ້ນນະ. ແມ່ນ ມັນອາດຈະຜິດພາດເຈີກັນເນາະ. ເອີ ມັນເຈີກັນໄດ້ຄົນເຮົາເນາະ. ແມ່ນ. ທາງໄປຄືວ່າຫັ້ນແຫຼະ. ຄືວ່າ ມັນຄວາມບັງເອີນ ຄືວ່າວາສະໜາເຮົາເນາະ ໄດ້ເຈີ. ຄັນວ່າເລື່ອງຜູ້ບ່າວ. ບໍ່ແມ່ນວ່າເຮົາຊິໄປຫາຜູ້ບ່າວ ໄປຫາແບບນີ້ແຫຼະ ເຮັດງານເຮັດການ. ແມ່ນ. ລ້ຽງຄອບຄົວເຮົາເນາະ. ໂດຍ. ລ້ຽງພໍ່ລ້ຽງແມ່ເຮົາ. ຄືວ່າເຮົາໄປເຮັດງານນີ້ ເຮົາໄປໄດ້ເນາະ ຄັນໄປຫາຜູ້ບ່າວນີ້ອາດຈະໄປບໍ່ໄດ້ເນາະ. ອ້າວ ຢ່າແລ້ວ ເຮົາບໍ່ໄດ້ໄປຫາຜູ້ບ່າວ ເຮົາໄປເຮັດວຽກເຮັດງານ. ແມ່ນ. ລາງເທື່ອເຮົາໄປໄດ້ວຽກໄດ້ງານ ໄດ້ການດີ ໄດ້ເງິນເດືອນດີ ເຮົາກະພໍໄດ້ຝາກໃຫ້ລູກໃຫ້ເຕົ້າເຮົາ ໃຫ້ພໍ່ໃຫ້ແມ່ເຮົາໃຊ້. ເຮົາກໍລ້ຽງລູກຜູ້ດຽວເນາະ. ພໍໄດ້ກິນ. ແມ່ນ. ລ້ຽງລູກລ້ຽງຜົວກໍແມ່ນຢູ່. ຄັນຖືກໃຈເຮົາຍັງເອົາ. ໂດຍ. ເພື່ອເຮົາຖືວ່າເຮົາໄປແລ້ວມັນເປັນຄືເກົ່າ ມັນກໍຊິຍາກອີກ. ໂດຍ. ນະ. ເຮົາກໍຕ້ອງເບິ່ງກ່ອນ ຫຍັງກໍໄດ້. ສາວນາງກໍຢ້ານໂຕນີ້ຢູ່ເນາະ ຢາກ ສາວນາງກໍເລີຍແບບຍັງບໍ່ຢາກເອົາເນາະ. ກໍລອງຄົບເບິ່ງກ່ອນ. ແມ່ນ ຄຸຍກັນໄດ້. ໂດຍ. ບໍ່ແມ່ນດອກວ່າເຫັນແລ້ວເອົາປຸບປັບໂລດ ຈັກ ໂດຍ ເພິ່ນເປັນແນວໃດ ເຮົາເປັນແນວໃດເນາະ. ແມ່ນ. ເຮົາຕ້ອງເບິ່ງໃຈກັນກ່ອນ ຢ່າງໜ້ອຍກະ 2-3 ເດືອນ ຫຼືວ່າ 5-6 ເດືອນກໍວ່າໄປ. ແມ່ນ. ຄົບດູໃຈເບິ່ງໄປກ່ອນເນາະ. ເຮົາກໍເບິ່ງໃຈເຂົາກ່ອນ. ເຮົາຍັງແບບ ເຮົາຍັງບໍ່ຮູ້ເດ້. ເຖິງເຮົາພ້າວ ໂອ້ຍ ເຫັນແປັບດຽວວ່າມັກເຂົາ ຈັກເຂົາມັກເຮົາຫຼືບໍ່? ເຮົາເວົ້າອັນນັ້ນປາກນະ ອາດຈະເວົ້າປາກຫັ້ນໄດ້ເນາະ. ເວົ້າວ່າມັກເຂົາອາດຈະໄດ້. ແມ່ນ. ແຕ່ເຮົາບໍ່ໄປນຳ. ແມ່ນ ປາກນະມັກໄດ້ ແຕ່ເຂົາຊິມັກເຮົາບໍ່ເນາະ. ເຂົາກໍເວົ້າຫຍອກເຮົາກໍເຂົາຈະອາດຈະເວົ້າວ່າມັກເນາະ. ແມ່ນ. ກໍໄດ້ຢູ່. ລາງເທື່ອເຂົາເວົ້າຫຍອກເຮົາກໍມີ. ແມ່ນ. ກໍບໍ່ແນ່ບໍ່ນອນອີກເດ້ ຂອງແບບນີ້. ສາວນາງກໍເຄີຍແຫຼະ ເຂົາຕົວະ ເຄີຍແຕ່ເຂົາຕົວະ. ເອີ ເຂົາຕົວະແບບໃດສາວນາງ? ເຂົາຕົວະວ່າຮັກເນາະ. ເອີ ຕອນສຸດທ້າຍໃຈອ່ອນຮັກເຂົາ. ແມ່ນ ເພາະສາວນາງມັນໃຈງ່າຍເດ້. ເອີ ສາວນາງໃຈງ່າຍ. ແມ່ນ ເຂົາຕົວະວ່າຮັກກໍຮັກເນາະ. ເອີ ຮັກແລ້ວສຸດທ້າຍແລ້ວເປັນແນວໃດແລ້ວ? ເຂົາພາເລີກ ສາວນາງກໍເລີກ ໂຕນີ້ແບບເລີກງ່າຍ ແບບຮັກງ່າຍເນາະ. ເອີ ບໍ່ເສຍໃຈບໍ່? ເສຍໃຈຢູ່ ແຕ່ເຮົາກໍເກັບໄວ້. ເອີ. ເຮົາຊິບໍ່ເປີດເຜີຍເນາະ ເປີດເຜີຍ. ຢ່າເກັບໄວ້ຫຼາຍເດີ ເຮົາຊິແບບ ເຮົາເປີດເຜີຍກໍເຮົາເປີດແບບເອົາລົງຄລິບເນາະ. ເອີ. ໂຕນີ້ເຮົາ ຈັກໜ້ອຍ ອົກແຕກຕາຍຖິ້ມຊື່ໆເດ້. ບໍ່ ເຮົາແບບເຮົາລະບາຍຢູ່ໃນຄລິບ ເຮົາມັກແບບຊີ້. ເອີ ເຄີຍບໍ່ ຜູ້ບ່າວຕົວະເຄີຍໄຫ້ນີ້ ເຄີຍບໍ່? ເຄີຍ. ເອີ. ເຮົາເຄີຍ ໂຕນີ້ເຮົາຊິບໍ່ແບບ ເຮົາແບບບໍ່ເວົ້າຕົວະ ເຮົາແບບເຄີຍ ເຮົາຈົນໄຫ້ນຳເຂົານະຕອນນັ້ນ. ເອີ. ເຮົາມັກເຂົາແຮງ ເຮົາເຄີຍແບບ ເຮົາແບບບໍ່ຕົວະ ເຮົາແບບຊິເວົ້າແບບຕາມຕົງເນາະ. ເຮົາກໍເຄີຍມັກຜູ້ບ່າວແຮງ ຕອນນັ້ນໄຫ້ນຳເຂົາເນາະ. ສາວນາງໄຫ້ນຳຜູ້ບ່າວ ຕອນນັ້ນມັກ ຕອນນີ້ຄືວ່າເລີກໄດ້ແລ້ວເນາະ ກໍຫາເອົາຜູ້ໃໝ່. ທຳໃຈໄດ້ເນາະ. ແມ່ນ. ແຕ່ກີ້ເຮົາມັກ ເຮົາກໍຍ້ອນແບບວ່າຫຼົງຄາລົມເຂົາເນາະ. ແມ່ນ. ຫຼົງຄຳເວົ້າເຂົາ ຈົນນ້ຳຕາໄຫຼ ສາວນາງວ່າ. ແຕ່ກີ້ ດຽວນີ້ກໍແບບທຳໃຈໄດ້ແລ້ວ ກໍໄປຫາຄົນໃໝ່ເນາະ. ເຄີຍໄຫ້ນີ້ຈັກມື້? ມັກ ຕອນນີ້ກໍມີຢູ່ຜູ້ບ່າວເນາະ ຜູ້ບ່າວລາວກັບມາຫາຂ້ອຍ ລາວວ່າບໍ່ມີຜູ້ສາວເນາະ. ເອີ ເຈົ້າວ່າແນວໃດ? ລາວວ່າ ເອີ ຂ້ອຍວ່າຂ້ອຍຮັບໄດ້ເນາະ ລາວຮັບແບບ ລາວກໍຍັງບໍ່ໄດ້ເປັນແຟນນະ ລາວຢາກໄປລອງໃຈເບິ່ງກ່ອນ ລາວວ່າ. ເອີ ເຈົ້າບໍ່ຢ້ານລາວຕົວະຄືເກົ່າບໍ່ຊະ? ບໍ່. ເປັນແນວໃດຄືບໍ່ຢ້ານລາວຕົວະ? ລາວເຄີຍຕົວະແລ້ວເທື່ອໜຶ່ງບໍ່ແມ່ນ? ລາວເຄີຍຕົວະ ແຕ່ຂ້ອຍກໍຍັງແບບ ຂ້ອຍກໍຍັງບໍ່ໄດ້ເປີດໃຈໃຫ້ລາວ ແບບເປັນໝູ່ກັນຫັ້ນນະ. ເອີ ຄິດວ່າເປີດໃຈໃຫ້ລາວ ຄຸຍກັບລາວແລ້ວດອກ. ຄຸຍຢູ່ເນາະ ຄຸຍເລັກໆ ຄຸຍແບບວ່າບໍ່ໄດ້ແມ່ນຜູ້ບ່າວ ຄຸຍຫຼິ້ນ. ເອີ ຄຸຍຫຼິ້ນສ່ວນຕົວເນາະ. ງາມນີ້ເກົ່າໆ ເທບນັ້ນແຫຼະ ເທບນັ້ນແຫຼະ. ນີ້ແຫຼະພີ່ນ້ອງເອີຍ ສາວນາງເຄີຍອົກຫັກ ເຄີຍນ້ຳຕາໄຫຼນຳຜູ້ຊາຍເນາະ. ອັນເບຍ ນ້ຳຕາສາວນາງໄຫຼຍ້ອນຜູ້ບ່າວ. ແມ່ນ. ຕອນນັ້ນຄວາມຮູ້ສຶກນີ້ເປັນແນວໃດນະ? ຮູ້ສຶກວ່າຕອນນັ້ນເນາະ ຄົບກະນຳຜູ້ບ່າວກະໄຫ້ແລ້ວ ເຮົາຮູ້ສຶກແບບເຈັບໆໜ້ອຍໜຶ່ງເນາະ ຄັນພໍ່ແມ່ຮ້າຍກະບໍ່ເຈັບເຖິງປານນັ້ນ. ເອີ ເຄີຍໄຫ້ຈົນນ້ຳຕາໄຫຼ. ແມ່ນ ຕອນເຮົາຮັກເຂົາເນາະ ເຂົາບໍ່ຮັກເຮົາ. ແບບວ່າສາວນາງນີ້ຮັກເຂົາຂ້າງດຽວ. ແມ່ນ. ແຕ່ເຂົາບໍ່ເຄີຍຮັກສາວນາງ. ແມ່ນ ສາວນາງເຄີຍຖືກເຂົາຕົ້ມເນາະ. ຕົ້ມຈົນເຮົາເກືອບເປື່ອຍເນາະ. ແມ່ນ ແຕ່ເຮົາຍັງ ຍັງບໍ່ເປື່ອຍຫັ້ນນະ. ເຮົາຍັງທົນໄດ້ ເກືອບຊື່ໆ. ເຖິງຂັ້ນຕອນນັ້ນພີ່ນ້ອງເອີຍ. ຕອນນີ້ກໍຍັງໂສດຄືເກົ່າເນາະ. ໂສດຕາມຫາຜູ້ບ່າວ. ຜູ້ໃດສົນໃຈກໍມາຫາສາວນາງໄດ້ເດີ ສາວນາງແບບຮັບໄດ້ເບິດ. ຮັບໄດ້ເໝິດ. ແມ່ນ. ອັນນີ້ບໍ່ແມ່ນຄອນເທັນເນາະ ເວົ້າຄວາມຈິງ. ຄັນວ່າເຂົາຮັບ ສາວນາງມັກຄົນເອົາໃຈເນາະ ຕອນນີ້ກໍ ຄັນວ່າຜູ້ໃດມັກສາວນາງເນາະ ຕ້ອງເອົາໃຈ. ແມ່ນ ເອົາໃຈສາວນາງ. ເອົາໃຈແບບໃດເລົ່າ? ແບບສິ່ງທີ່ແບບສາວນາງເປັນຫຍັງ ແບບຮັບໄດ້ ແບບສິ່ງທີ່ເຮືອນສາວນາງຫັ້ນແຫຼະ. ເອີ ສິ່ງທີ່ເຮົາເປັນ ສິ່ງທີ່ເຮົາຢູ່ແບບນີ້ ຕ້ອງຮັບເຮົາໄດ້ ເຮົາກິນຫຍັງ ເຮົາອັນນັ້ນຫຍັງກະ ແມ່ນ ເນາະ. ເອີ ໂດຍ ຄັນວ່າເຂົາເອົາໃຈສາວນາງແລ້ວ ສາວນາງອາດຈະຢູ່ນຳໄດ້ເນາະ ຕອນນີ້. ເຮືອນສາວນາງກໍແບບບໍ່ໄດ້ລວຍຈົນເນາະ. ຄູ່ມື້ນີ້ມີແຕ່ຫົວໃຈເນາະ. ຫາກິນເຊົ້າຄ່ຳເນາະ. ແມ່ນ ເຮົາບໍ່ຫາ ເຮົາກໍຕ້ອງບໍ່ໄດ້ກິນ. ເບິ່ງສະພາບເຮືອນສາວນາງ ແບບເຂົ້າສາວນາງກໍງາມໃດ໋ ຜູ້ບ່າວ ຜູ້ໃດສົນໃຈມາກິນເຂົ້າຊອຍນີ້ເດີ ນີ້ເບິ່ງເຂົ້າສາວນາງນີ້ງາມໃດ໋. ນີ້ແຫຼະພີ່ນ້ອງເອີຍ ສາວນາງລາວກະ ເຮືອນລາວກະຝາກໍຈົນບໍ່ມີເນາະ. ແມ່ນ. ສັງກະສີກໍຈົນຮົ່ວຈົນອັນນັ້ນໝົດ. ແມ່ນ. ເວລາຢູ່ເວລານອນນີ້ຄືວ່າປຽກ ຝົນຕົກເນາະ. ແມ່ນ ປຽກເບິດ. ເອີ ຄັນແດດນີ້ໄຄແດ່ ແດດນະອາດຈະຢູ່ໄດ້ເນາະ. ສາວນາງມີເຮືອນຢູ່ຄັນແດດ ຖ້າຝົນຕົກນີ້ສາວນາງບໍ່ມີເຮືອນຢູ່ເນາະ. ເອີ ນີ້ແຫຼະພີ່ນ້ອງເອີຍເນາະ ຄວາມເຮົາທຸກເຮົາຍາກນັ້ນແຫຼະເນາະ ສາວນາງເນາະ. ຄືເຮົາຢູ່ໄປເນາະ ຄຳວ່າ ເຮົາຢູ່ໄປ ຄືວ່າຮ້ອນນີ້ ເຮົາກໍໄປຕັ້ງທົນເນາະ ເຮົາບໍ່ມີພັດລົມ. ເອີ. ເຮືອນສາວນາງບໍ່ມີເບິດ ທຸກສິ່ງທຸກຢ່າງບໍ່ມີຫຍັງເບິດ. ເວລາມີວຽກມີງານ ເຈົ້າກໍຍ່າງເຂົ້າໄປໃນບ້ານບໍ່? ແມ່ນ. ຜູ້ດຽວກໍຍ່າງມາບໍ່? ແມ່ນ. ບໍ່ຢ້ານບໍ່ສາວນາງ? ບໍ່ ອັນນັ້ນຢ້ານ ກໍສົມມຸດເຮົາຢ້ານກໍແບບ ເຮົາກໍຕ້ອງທຳໃຈເນາະ. ຢ້ານກໍຕ້ອງຈຳເປັນ ເຮືອນເຮົາຢູ່ນີ້ເນາະ. ແມ່ນ ເຮືອນເຮົາຢູ່ໄກເນາະ. ຄັນເຮົາຊິວ່າເຮົາຢ້ານ ເຮົາບໍ່ກ້າມາ ກໍບໍ່ໄດ້ອີກ ເພາະວ່າເຮືອນເຮົາຢູ່ທົ່ງນາ ເຮົາກໍຕ້ອງຈຳເປັນມາ. ເຮືອນເຂົາເນາະ ຢ້ານໃຫ້ ລາງເທື່ອເຂົາໃຫ້ຢູ່ຢູ່ ແຕ່ເຮົາກໍແບບ ວ່າຕື່ນສວຍ ຫຼືບໍ່ຕື່ນບໍ່ສວຍຫັ້ນນະ. ແບບ ເກງໃຈເຂົາເນາະ. ເກງໃຈເຂົາເນາະ. ນີ້ແຫຼະພີ່ນ້ອງເອີຍ ສາວນາງ. ສະພາບເຮືອນສາວນາງຈົນເນາະ ຢູ່ໄກແຕ່ໝູ່ອີກ ບໍ່ມີເດີ່ນ. ເຮົາຢູ່ທົ່ງນາເນາະ. ເວລາຝົນຕົກນ້ຳລົງກໍປຽກເປື້ອນເນາະ. ມັນກໍແບບວ່າເຮົາຢູ່ທົ່ງໄຮ່ທົ່ງນາ ເພາະວ່າທົ່ງນາຮອບໝົດຫັ້ນນະ ເຮືອນຊານລາວກໍ ມີນ້ຳຖ້ວມເບິດ. ເພາະວ່ານ້ຳເຄີຍຖ້ວມຢູ່ບໍ່ສາວນາງ ເຮືອນ? ແຕ່ກີ້ຍັງມີເນາະ ຕອນນີ້ຍັງບໍ່ຖ້ວມ ຕອນເຮົາເອົາຢູ່ໃໝ່ນີ້ຖ້ວມເດ້. ນ້ຳໜອງເຮົາເອງມັນຂຶ້ນ. ມັນຂຶ້ນມາແບບເຕັມໝົດເນາະ ແຖວນີ້ເນາະ. ມັນມາແບບອັນນັ້ນ ແບບຖ້ວມແຖວນີ້ແຫຼະ ແບບມັນຖ້ວມເຮືອນ ຖ້ວມທາງຂີ້ດິນ. ແມ່ນແຫຼະ ຖ້ວມແບບວ່າມັນລວດໄປນີ້ນະ. ແມ່ນ. ເຄີຍຖ້ວມເນາະ. ແຕ່ຄູ່ມື້ນີ້ມັນກໍບໍ່ປານໃດເນາະ. ສາວນາງເຮັດນາແລ້ວແບບມັນຢູ່ໃນໄຮ່ນາເນາະ. ແຕ່ກີ້ມັນເປັນເດີ່ນໝົດບໍ່ແຖວນັ້ນ? ແມ່ນ ເປັນເດີ່ນ ສາວນາງຂຸດເອົາ. ແບບລາງເທື່ອກໍຈ້າງ ແບບຈ້າງເຂົາດຸດເນາະ. ອໍ ແຕ່ກີ້ເນາະ. ຕອນແຕ່ກີ້ ຕອນນັ້ນລາວກໍອອກມາຢູ່ ໃໝ່ໆເນາະ. ໃໝ່ໆ ຕອນລາວຢູ່ ຕອນແຕ່ກີ້ນະ ມີຈັກຄົນຢູ່ນຳກັນໃນແຕ່ກີ້ນະ ລວມໝົດແບບວ່າ? ຢູ່ເບິດລູກລາວຫັ້ນ ແຕ່ລູກລາວຢູ່ພຸ້ນນະ. ບໍ່ ເອົາເມຍ. ຢູ່ແຕ່ລູກແມ່ໃໝ່ນີ້ແຫຼະ ຢູ່ລູກພໍ່ນັ້ນ ລູກແມ່ເກົ່າຫັ້ນ ລາວຢູ່ພຸ້ນ ບ້ານຄຳແຄນ. ເຂົາຢູ່ພຸ້ນໝົດ ເຂົາມີເຮືອນຕ່າງຫາກບໍ່? ແມ່ນ ເຂົາມີລາວແບບເຮືອນນ້ອຍໆ ສ່ຳນັ້ນ. ສ່ຳໃດ? ສ່ຳເຮືອນສາວນາງ. ສ່ຳນີ້? ແມ່ນ. ເຂົາກໍພໍຢູ່ພໍກິນຢູ່ລະວ່າ. ແມ່ນ. ເຮົາກໍເລີຍ ທາງພີ້ກໍຊື້ ທາງພຸ້ນກໍຊື້ເນາະ ເຂົາອາດຈະຊື້. ຊື້ເຂົ້າຊື້ນ້ຳກິນນີ້. ແມ່ນ. ເພາະວ່າມັນບໍ່ພໍຢູ່ພໍກິນເນາະ. ແມ່ນ ເຮົາກໍຕ້ອງຫາເງິນເນາະ. ແມ່ນ ເວລາເຮົາບັດບໍ່ມີ ເຮົາໄດ້ເຂົ້າມາແດ່ ເຮົາກໍໄດ້ເຢາະ ແບບວ່າ ເຮົາແບ່ງກັນ ໄວ້ຊື້ໝາກພິກເກືອແປ້ງນົວແບບນັ້ນເນາະ. ຄັນຜູ້ໜຶ່ງເບິດ ເຮົາອາດຈະມີ ເຮົາກໍອາດຈະແບ່ງກັນຕອນນີ້. ເພິ່ນກໍເຄີຍມາຢູ່ບໍ່ ແບບວ່າ? ເຄີຍ. ມາຢ້ຽມມາຢາມພໍ່ແມ່ນີ້ແຫຼະເນາະ. ແມ່ນ ຄັນບໍ່ມີກໍເນາະ ມາເອົານຳພໍ່ແມ່ ຄັນລາວມີແລ້ວລາວກໍບໍ່ເອົາເນາະ. ແບບພໍ່ແມ່ບໍ່ມີກໍບໍ່ໄດ້ເນາະ. ລາວກໍເຄີຍຫັ້ນແບບຖືກະພາກໃຫ້ແບບແມ່ໄປຕະຫຼາດຄູ່ມື້ເນາະ. ຫາຊ່ອຍກັນຕອນນີ້. ເຂົາກໍມາຢູ່ ເຂົາກໍຫາແບບກະປູ ຫຼືວ່າຫາແບບຜ້າມາກະບົກບໍ່. ຈັ່ງຊີ້ເຂົາຫາໃຫ້ແມ່ເນາະ. ແມ່ນໆ ມີຫຍັງກໍໄປສົ່ງໃຫ້ແມ່. ສົ່ງໃຫ້ແມ່ໃໝ່ບໍ່? ໃຫ້ເພິ່ນຂາຍ. ແມ່ນ ແມ່ຂ້ອຍແບບວ່າລາວຮັກແພງເບິດ ລູກຫຼານລາວຮັບໄດ້ເບິດ. ບໍ່ແມ່ນລູກລາວແຕ່ລາວຮັບໄດ້ເນາະ. ບໍ່ແມ່ນລູກລາວ ແຕ່ລາວກໍຮັກແພງ ລາວກໍແພງທຸກຄົນຫັ້ນແຫຼະເນາະ. ແມ່ນ. ຄັນລາວມີລາວກໍແບ່ງໃຫ້. ແມ່ນ. ລາວບໍ່ມີກໍຄືເຫັນນັ້ນແຫຼະ. ລາວຈັກຊິເອົາຫຍັງແບ່ງໃຫ້ແມ່ນເນາະ. ຄືວ່າລາວມີເງິນລາວກໍແບ່ງຜູ້ລະ 10 ພັນເນາະ ຄັນວ່າມັນ ແບ່ງເທົ່າກັນເນາະ. ບໍ່ໃຫ້ໃຜເສຍໃຈ. ແມ່ນ ລູກຫຼານໃຫ້ເບິດ. ຖ້າເຮົາສົມມຸດວ່າມັນບໍ່ມີ ເຮົາກໍບໍ່ໃຫ້ຄືວ່າແຫຼະ. ກໍບໍ່ຢາກໃຫ້ໃຜເສຍໃຈ ແບບວ່າພຸ້ນກໍລູກ ພີ້ກໍລູກ. ແມ່ນ. ລູກນີ້ຄືວ່າໄລ່ບໍ່ໄດ້ເນາະ. ລາວກໍໃຫ້ແບບລາວຮັບໄດ້ເບິດ. ແມ່ນໆໆໆ ນີ້ແຫຼະພີ່ນ້ອງເອີຍ ທາງສາວນາງກໍໄດ້ ລາວກໍຄືວ່ານັ້ນແຫຼະ ໂຕລາວກໍຢູ່ແບບນີ້ແຫຼະ ຢູ່ກັບລູກກັບເຕົ້າ ລາວກໍເປັນແມ່ຮ້າງເນາະ ມາເນາະ ຫຼາຍປີແລ້ວ. ແມ່ນໆ ເຮົາເຖິງຫົກແລ້ວ ຊິຮອດ 7 ປີ ລາວກໍຢູ່ແບບນີ້ຕະຫຼອດ ລາວກໍຍັງບໍ່ໄດ້ ອາດຈະປີໜ້າກໍ 7 ປີເນາະ. ລາວກໍຍັງບໍ່ໄດ້ສ້າງຄອບຄົວກັບຜູ້ໃດ. ເຮົາກໍຂາດຜູ້ຊາຍຫຼາຍຄົນ ແບບເຮົາຂາດ ແບບຂາດມາແຕ່ເຫິງແລ້ວ ຂາດຜູ້ຊາຍເນາະຕອນນີ້. ເຮົາກໍຢາກມີຢູ່ ແຕ່ບໍ່ມີຄົນເອົາເນາະ. ເອົ້າ ດຽວເດີ ມັນຊິຫັກ ມັນຊິຫັກ. ສາວນາງ ໃຊ່ແຫຼະ. ສາວນາງ ເຈົ້າວ່າຄັນຢາກຂາດຫຍັງນະ? ຂາດຜູ້ບ່າວເນາະ. ຂາດ ແຕ່ເຮົາຂາດຜູ້ຊາຍແຕ່ເຫິງແຫຼະ. ເຮົາຢາກມີຢູ່ ແຕ່ບໍ່ມີຄົນເອົາເນາະ. 14 ແຕ່ບໍ່ມີຄົນເອົາເນາະ. ແມ່ນ ຢາກໄດ້ຢູ່ ແຕ່ບໍ່ມີຄົນເອົາ. ເຖິງເຮົາຂາດຜູ້ຊາຍແຕ່ຫົກເນາະ. ຄັນວ່າ 6 ປີ ຂາດຜູ້ຊາຍ 6 ປີແລ້ວ. ແມ່ນ. ອັນນີ້ເວົ້າຈິງບໍ່ນີ້ນະ? ເວົ້າຈິງ. ສາວນາງແບບເວົ້າແບບເປີດເຜີຍເລີຍ ສາວນາງແບບບໍ່ອ້ອມຄ້ອມ. ຂາດຜູ້ຊາຍ 6 ປີແລ້ວ ພີ່ນ້ອງ.ແມ່ນ. ຜູ້ໃດຢາກມາຫາກໍມາຫາໄດ້ເດີເນາະ. ສາວນາງຂາດຜູ້ຊາຍເນາະ. ຈີບໄດ້ ສາວນາງເປີດໃຈຫາຜູ້ບ່າວ. ຈີບໄດ້ເນາະ ຄຸຍນຳໄດ້. ແມ່ນ. ແຕ່ວ່າຄັນຢາກມາຢູ່ນຳນີ້ກໍຄືມາຂໍມາແຕ່ງເນາະ. ແມ່ນ ມາເບິ່ງກັນກ່ອນເນາະ. ຫຼືວ່າຖ້າເວລາກໍໄດ້ເນາະ. ສາວນາງຂາດຜູ້ຊາຍດົນແລ້ວພີ່ນ້ອງເອີຍ ກໍຖືວ່າລາວກໍຂາດມາ 5 ປີ 6 ປີນີ້ເນາະ. ຊິເຂົ້າ 7 ປີ ລາວກໍຢູ່ ອາດຈະປີໜ້າເນາະ ອາດຈະປີໜ້າ 7 ປີ. ລາວກໍຢູ່ກັບລູກ ຫາກິນແບບທົ່ວໄປເນາະ. ແມ່ນ. ແບບວ່າເຮົາມີຫຍັງກໍພາລູກພາເຕົ້າກິນ ເຖິງວ່າຂາດຜູ້ຊາຍກໍແບບ ເຮົາກໍຕ້ອງທຳໃຈ ເນາະ ມາຈີບມາເວົ້າມາຄຸຍນີ້ແຫຼະເນາະ. ແມ່ນ. ບໍ່ແມ່ນວ່າຊິຂາດແບບນັ້ນແບບນີ້ດອກ ລາວຂາດບໍ່ມີຄົນມາຈີບມາຄຸຍແບບນັ້ນ. ແມ່ນ. ໃຫ້ຕ້ອງເຂົ້າໃຈໃນຄວາມໝາຍພີ່ນ້ອງເອີຍ. ຄຳວ່າຂາດຢູ່ແນວອື່ນກໍເນາະ ຂາດຢູ່ແບບຂາດເຮືອນຊານບໍ່ ເຮົາບໍ່ມີເຮືອນຢູ່ເນາະ ອາດຈະຂາດຢູ່ເລັກນ້ອຍເນາະ. ຕອນນີ້ອາດຈະຂາດຢູ່ ແຕ່ບໍ່ສ່ຳຜູ້ບ່າວເນາະ. ໂອ້ ຢ່າງອື່ນນະຂາດຢູ່ ແຕ່ບໍ່ສ່ຳຜູ້ບ່າວ. ແມ່ນ. ແຕ່ຜູ້ບ່າວນີ້ຂາດເຫິງແລ້ວເນາະ. ໂດຍ. ເຮົາຢາກໄດ້ຢູ່ ແຕ່ບໍ່ມີຄົນມັກຕອນນີ້. ຢາກໄດ້ຢູ່ ແຕ່ບໍ່ມີຄົນມັກ. ເຮົາກຳລັງຫາ ກຳລັງເປີດໃຈຫາຜູ້ບ່າວ. ກຳລັງເປີດໃຈຫາເນາະ. ໂດຍ. ຢາກຊິໄດ້ແບບໃດ ແບບໃດເຮົາກໍເອົາເນາະ. ແມ່ນ ຄັນວ່າຖືກສະເປັກສາວນາງ ຖືກສະເປັກສາວນາງນີ້ເອົາ ເຖົ້າກໍເອົາ. ແມ່ນ ຄັນວ່າເອົາໃຈສາວນາງເນາະ. ສົມມຸດວ່າເພິ່ນເຖົ້າເດ້ຊະ ເພິ່ນແບບມີເງິນແດ່ ແບບບໍ່ຄ່ອຍອັນນັ້ນນະ ແບບທຳມະດານີ້ນະ ຖືວ່າບໍ່ເອົາໃຈ ແບບວ່າຄຸຍກັນໄດ້ ເພາະວ່າ ກໍເບິ່ງໄປກ່ອນເນາະ ສາວນາງຍັງບໍ່ຮູ້ເນາະ. ຍັງບໍ່ຮູ້ເນາະຕອນນັ້ນເນາະ. ເຮົາກໍເບິ່ງໄປກ່ອນ ຄັນວ່າຖືກໃຈອາດຈະ ອັນນີ້ແບບອາດຈະຄົບກັນເນາະ. ອາດຊິເອົາກັນ ອາດຊິຄົບກັນໄປໄດ້. ແມ່ນ. ຄັນມັກສາວນາງກໍຕ້ອງມັກລູກລາວ ມັກພໍ່ແມ່ລາວເນາະ. ແມ່ນ. ເບິ່ງມັກເຮືອນຊານເຮົານະ ເຮືອນຊານເຮົາທີ່ແບບ ສົມມຸດວ່າສາວນາງເອົາ ມີຜູ້ບ່າວແລ້ວ ໄປຢູ່ນຳເພິ່ນນີ້ໄປບໍ່? ໄປ ເມືອນຳເຂົາກໍໄດ້ ຢູ່ສູ່ກໍໄດ້ເນາະ ຕອນນີ້ແບບເລື່ອງແລ້ວແຕ່ຜູ້ບ່າວເນາະ. ແລ້ວແຕ່ເຂົາ ເຂົາພາເມືອຢູ່ພຸ້ນກໍເມືອ. ແມ່ນ. ຫຼືວ່າເຂົາພາໄປເຮັດງານ ກໍສາວນາງກໍແບບຮັບໄດ້ເນາະ. ຮັບແຕ່ສິ່ງເຂົາເປັນ ເຂົາຮັບສາວນາງໄດ້ ສາວນາງກໍຕ້ອງຮັບເຂົາໄດ້ເນາະ. ນີ້ແຫຼະພີ່ນ້ອງເນາະ ສາວນາງນີ້ຄືລາວເວົ້າຫັ້ນແຫຼະ ລາວກໍເວົ້າຕົງໄປຕົງມາ ສິ່ງທີ່ລາວຂາດລາວກໍເວົ້າຕົງໆວ່າ ລາວຂາດ ສິ່ງທີ່ລາວເປັນລາວກໍເວົ້າຕົງໆເນາະ. ແມ່ນ ສາວນາງບໍ່ອ້ອມຄ້ອມເນາະ ສາວນາງບໍ່ແບບເປີດເຜີຍເລີຍ. ຜູ້ໃດມັກກໍຄືວ່ານະ ເບິ່ງເນາະ ຜູ້ໃດບໍ່ມັກກໍເລື່ອນຜ່ານເນາະ. ຝາກ FC ຝັ່ງໄທ ແລະ ຝັ່ງລາວເນາະ ກໍບໍ່ແບບດຣາມາກັນເນາະ. ແມ່ນ ອັນນີ້ເວົ້າກໍເວົ້າຕົງໆ. ແມ່ນ ເວົ້າຈິງໆ ອອກຈາກໃຈສາວນາງ. ໂດຍ ກໍບໍ່ໄດ້ວ່າໃຫ້ຜູ້ໃດມາອັນນັ້ນເນາະ ສາວນາງ ຜູ້ໃດບໍ່ມັກກໍເລື່ອນຜ່ານ ກໍບໍ່ຕ້ອງເບິ່ງເນາະ. ໂດຍ ຜູ້ໃດມັກກໍຕ້ອງເບິ່ງ ກໍເບິ່ງເອົາ. ສາວນາງກໍມີຕະຫຼົກເຮຮາຕາມພາສາຂອງລາວຫັ້ນນະ. ແມ່ນ ຕາມອາຊີບສາວນາງຫັ້ນລະ. ລາວກໍບໍ່ໄດ້ຊີຣຽສຫຍັງ ລາວກໍເປັນຄົນແບບບ້ານໆທົ່ວໄປ ລາວກໍເວົ້າໄປ ລາວຄິດຫຍັງອອກລາວກໍເວົ້າໄປ. ແມ່ນ ສິ່ງທີ່ ສາວນາງແບບຄົນ ສິ່ງທີ່ເຮົາຄິດໄດ້ເນາະ ເຮົາເວົ້າໄປ ຖືກຫຼື ມັນຖືກໃຈເຮົາ ແຕ່ມັນຜິດໃຈຄົນອື່ນ ມັນກໍມີເນາະ. ແມ່ນ ເຂົາຮັບໄດ້ ເຂົາກໍຮັບເອົາເນາະ. ສາວນາງແບບເວົ້າແບບຕາມຕົງ. ແມ່ນໆໆ ດີແລ້ວສາວນາງເອີຍ ສູ້ຕໍ່ໄປ ຈັ່ງໃດກໍເປັນກຳລັງໃຈໃຫ້. ໂດຍ ໂອເຄ ຖ້າຄລິບນີ້ກໍບໍ່ມີ ບາຍບາຍ ໂສດເດີ ໂສດເດີ. ໂດຍ ສະບາຍດີ.